ຄລິບນີ້ພີ່ນ້ອງເນາະ ນ້ອງບັດໄຊກໍຊິອອກມາເວົ້າ ອອກມາແຈ້ງ FC ພີ່ນ້ອງເນາະ ກໍຄືວ່ານ້ອງພັດໄຊ ມື້ອື່ນນີ້ພີ່ນ້ອງເນາະ ມື້ອື່ນນ້ອງພັດໄຊຈະໄປຊ່ອຍວຽກທາງບ່າວຕຽງທອງພີ່ນ້ອງເນາະ ໃນ ຖ້າຫາກວ່າເອີ້ນໃນນາມພີ່ນ້ອງ ນ້ອງພັດໄຊເອີ້ນ ເພິ່ນເອີ້ນລຸງຕຽງພີ່ນ້ອງເນາະ ເພາະວ່າແມ່ນ້ອງພັດໄຊກັບບ່າວຕຽງນີ້ກໍເປັນຍາດຕິພີ່ນ້ອງກັນຫັ້ນແຫຼະພີ່ນ້ອງເນາະ ຄືຫຍັງ ພໍ່ເຖົ້າບໍພີ່ນ້ອງເນາະ ພີ່ນ້ອງທັງພໍ່ ພໍ່ເຖົ້າ ພີ່ນ້ອງທັງແມ່ຫັ້ນແຫຼະ ເວົ້າງ່າຍໆກໍເນາະ ພີ່ນ້ອງທັງແມ່ ເປັນພີ່ນ້ອງກັນກັບບ່າວຕຽງພີ່ນ້ອງເນາະ ຄືນ້ອງພັດໄຊນີ້ເປັນຫຼານເພິ່ນ ຖ້າວ່າເອີ້ນໃນນາມນີ້ແມ່ເພິ່ນວ່າ ນ້ອງພັດໄຊນີ້ຕ້ອງເອີ້ນເພິ່ນວ່າລຸງຕຽງພີ່ນ້ອງເນາະ ເອີ້ນເພິ່ນລຸງຕຽງພີ່ນ້ອງເອີຍ ເນາະ ແລ້ວກະອີກເລື່ອງໜຶ່ງພີ່ນ້ອງເນາະ ທີ່ຢາກໃຫ້ FC ຮູ້ພີ່ນ້ອງເນາະ ມາບອກມາແຈ້ງນຳກັນຫັ້ນນະພີ່ນ້ອງເອີຍ ກໍຄືວ່າບາງທີນ້ອງພັດໄຊຊ່ອຍວຽກຊ່ອຍງານເພິ່ນແລ້ວພີ່ນ້ອງເນາະ ຖ້າຫາກວ່າມີໂອກາດ ຄືວ່າເປັນໄປໄດ້ພີ່ນ້ອງເນາະ ນ້ອງພັດໄຊກະຢາກຂໍ ເອົາ ກ່ອນອື່ນເບິດພີ່ນ້ອງເນາະ ກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດພີ່ນ້ອງເອີຍ ທີ່ເພິ່ນເຂົ້າມາຮັບຊົມແລ້ວ ເພິ່ນເຂົ້າໃຈໃນພາສາລາວ ພາສາໄທເຮົາ ກະຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ ມາພົບມາພໍ້ກັນມື້ນີ້ພີ່ນ້ອງເນາະ ກະຕອນຊິເດິກໆແດ່ມື້ນີ້ພີ່ນ້ອງເນາະ ພໍດີວ່າຫາກະແລ້ວວຽກແລ້ວງານພີ່ນ້ອງເອີຍ ທີແລກວ່າຖ່າຍຄລິບມັນ ເວັນນີ້ ຖ່າຍແຕ່ເວັນນີ້ ຕອນນັ້ນເຮັດວຽກ ສຽງລົດມັນຍົວເຍຍຍົວເຍຍໂພດພີ່ນ້ອງເນາະ ຢ້ານ FC ເພິ່ນບໍ່ເຂົ້າໃຈ ຢ້ານເພິ່ນບໍ່ໄດ້ຍິນແບບຊັດເຈນຫັ້ນນະພີ່ນ້ອງເນາະ ນ້ອງພັດໄຊເອົາລົງແລ້ວເທື່ອໜຶ່ງ ແຕ່ວ່າລົບພີ່ນ້ອງເນາະ ລົບໃໝ່ ເພາະວ່າເຂົ້າໄປເບິ່ງພຸ້ນ ແບບວ່າສຽງມັນ ສຽງລົບກວນມັນຫຼາຍໂພດຫັ້ນນະພີ່ນ້ອງເນາະ ແບບວ່າສຽງມັນດັງເກີນຫັ້ນນະພີ່ນ້ອງເອີຍ ເພາະວ່າ ກັບອີກຢ່າງ ນ້ອງພັດໄຊແຫຼະບໍ່ໄດ້ໃຊ້ໄມ ບໍ່ມີໄມຫັ້ນນະພີ່ນ້ອງເນາະ ແລ້ວມັນບໍ່ໄດ້ຕັດສຽງລົດສຽງລາງນັ້ນນີ້ ມັນກໍເລີຍເຮັດໃຫ້ແບບວ່າແທບຊິບໍ່ໄດ້ຍິນສຽງນ້ອງພັດໄຊເລີຍແຫຼະພີ່ນ້ອງເນາະ ກໍເລີຍວ່າມານັ່ງເວົ້າ ນັ່ງຄຸຍກັບ FC ແບບຊັດເຈນ ແບບງຽບໆຫັ້ນນະພີ່ນ້ອງເນາະ ຕອນນີ້ກໍຢູ່ເຮືອນນີ້ແຫຼະພີ່ນ້ອງເອີຍ ນັ່ງຢູ່ຫ້ອງພີ່ນ້ອງເນາະ ພໍດີວ່າແລ້ວວຽກແລ້ວງານນັ້ນນີ້ກະນັ່ງໂອ້ລົມກັນກ່ອນພີ່ນ້ອງເນາະ ປາດໂທ້ພີ່ນ້ອງເອີຍ ພໍໄດ້ລຸກຕັ້ງກ້ອງ ເວົ້າແບບນີ້ດົນເຕີບກະຊິເຂີນໆ ເຮັດໂຕບໍ່ຢາກຖືກພີ່ນ້ອງເນາະ ຈັກແບບໃດ ເກັງໆຫັ້ນນະພີ່ນ້ອງເນາະ ໄດ້ລົມກັບ FC ອັນນີ້ດົນເຕີບໄປໄດ໋ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຄືຊ່ວງນີ້ນ້ອງພັດໄຊກະ FC ເພິ່ນກະບາງຄົນເພິ່ນກະແຊັດມາຖາມນ້ອງພັດໄຊຢູ່ພີ່ນ້ອງເນາະ ຊ່ວງທີ່ວ່ານ້ອງພັດໄຊບໍ່ໄດ້ສູ່ລົງຄລິບ ກະເກືອບ 20 ປາຍມື້ພີ່ນ້ອງເນາະ ຫາກະໄດ້ລົງຄລິບມື້ນີ້ພີ່ນ້ອງເນາະ ເພາະວ່າບໍ່ໄດ້ລົງຄລິບຕັ້ງແຕ່ພຸ້ນແຫຼະ ບໍ່ໄດ້ໄປບ້ານທາງ ບ້ານສັງແກ້ວ ບ້ານນ້ອງຈ້ອຍ ກໍບໍ່ໄດ້ລົງຄລິບເລີຍພີ່ນ້ອງເນາະ ບໍ່ຮູ້ຊິຖ່າຍຄລິບແບບໃດໃຫ້ FC ເບິ່ງ ຄັນຊິຖ່າຍວິຖີຊີວິດຕົວເອງ ກໍຈັກຊິຖ່າຍໄດ້ພີ່ນ້ອງເນາະ ມັນແບບນ້ອງພັດໄຊ ບໍ່ຮູ້ຊິຖ່າຍຫັ້ນນະພີ່ນ້ອງເນາະ ຄືຄລິບນີ້ພີ່ນ້ອງເນາະ ນ້ອງພັດໄຊກໍຊິອອກມາເວົ້າ ອອກມາແຈ້ງ FC ພີ່ນ້ອງເນາະ ກໍຄືວ່ານ້ອງພັດໄຊ ມື້ອື່ນນີ້ພີ່ນ້ອງເນາະ ມື້ອື່ນນ້ອງພັດໄຊຈະໄປຊ່ອຍວຽກທາງບ່າວຕຽງທອງພີ່ນ້ອງເນາະ ບ່າວຕຽງທອງ FC ຟັງບໍ່ຜິດເນາະເນາະ ໄປຊ່ອຍວຽກທາງບ່າວຕຽງທອງ ຄືວ່າລຸງຕຽງພີ່ນ້ອງເນາະ ໃນ ຖ້າຫາກວ່າເອີ້ນໃນນາມ ພີ່ນ້ອງ ນ້ອງພັດໄຊເອີ້ນເພິ່ນນີ້ເອີ້ນລຸງຕຽງ ພີ່ນ້ອງເນາະ. ເພາະວ່າແມ່ນ້ອງພັດໄຊກັບບ່າວຕຽງນີ້ກໍເປັນຍາດຕິພີ່ນ້ອງກັນຫັ້ນແຫຼະ ພີ່ນ້ອງເນາະ. ຄືຫຍັງ ພໍ່ເຖົ້າບໍ ພີ່ນ້ອງເນາະ ພີ່ນ້ອງທາງພໍ່ ພໍ່ເຖົ້າ ພີ່ນ້ອງທາງແມ່ຫັ້ນແຫຼະ ເວົ້າງ່າຍໆກໍເນາະ. ພີ່ນ້ອງທາງແມ່ເປັນພີ່ນ້ອງກັນກັບບ່າວຕຽງ ພີ່ນ້ອງເນາະ. ຄືນ້ອງພັດໄຊນີ້ກໍເປັນຫຼານເພິ່ນ. ຖ້າວ່າເອີ້ນໃນນາມນີ້ ແມ່ເພິ່ນວ່ານ້ອງພັດໄຊນີ້ຕ້ອງເອີ້ນເພິ່ນວ່າລຸງຕຽງ ພີ່ນ້ອງເນາະ. ເອີ້ນເພິ່ນລຸງຕຽງ ພີ່ນ້ອງເອີຍ. ກະຊິໄປຊ່ອຍເພິ່ນ ຊ່ອຍວຽກຊ່ອຍງານ ອັນເພິ່ນຊິເຮັດຫຍັງພີ່ນ້ອງ ໂຮງທານເພິ່ນເນາະ ໂຮງທານແຈກນ້ຳແຈກຫຍັງຫັ້ນແຫຼະພີ່ນ້ອງເນາະ. ບຸນບັ້ງໄຟມື້ອື່ນນີ້ພີ່ນ້ອງເນາະ ບຸນບັ້ງໄຟບ້ານເພິ່ນ ຄືວ່າບຸນບັ້ງໄຟບ້ານໂຄກໃຫຍ່ພີ່ນ້ອງເນາະ. ນ້ອງພັດໄຊກໍຊິໄປຊ່ອຍເພິ່ນພີ່ນ້ອງເນາະ. ແລ້ວກະອີກເລື່ອງໜຶ່ງພີ່ນ້ອງເນາະ ທີ່ຢາກໃຫ້ FC ຮູ້ພີ່ນ້ອງເນາະ ມາບອກມາແຈ້ງນຳກັນຫັ້ນນະພີ່ນ້ອງເອີຍ. ກໍຄືວ່າບາງທີນ້ອງພັດໄຊຊ່ອຍວຽກຊ່ອຍງານເພິ່ນແລ້ວພີ່ນ້ອງເນາະ ຖ້າຫາກວ່າມີໂອກາດ ຄືວ່າເປັນໄປໄດ້ພີ່ນ້ອງເນາະ ນ້ອງພັດໄຊກະຢາກຂໍເຂົ້າໄປເປັນອີກສ່ວນໜຶ່ງຂອງທີມງານເພິ່ນພີ່ນ້ອງເນາະ ຄືວ່າຢາກໄປຮ່ວມງານກັບທາງບ່າວຕຽງພີ່ນ້ອງເນາະ ຢາກໄປເປັນອີກຄົນໜຶ່ງໃນທີມງານເພິ່ນຫັ້ນນະພີ່ນ້ອງເນາະ. ເວົ້າງ່າຍໆກະຢາກໄປເປັນທີມງານເພິ່ນພີ່ນ້ອງເອີຍເນາະ ຖ້າຫາກວ່າມີໂອກາດພີ່ນ້ອງເອີຍ. ຖ້າຫາກວ່າທາງບ່າວຕຽງເພິ່ນໃຫ້ໂອກາດນ້ອງພັດໄຊພີ່ນ້ອງ ໃຫ້ນ້ອງພັດໄຊໄປນຳນັ້ນນີ້ພີ່ນ້ອງເນາະ. ນ້ອງພັດໄຊກະຊິເຮັດໃຫ້ມັນດີທີ່ສຸດຫັ້ນແຫຼະພີ່ນ້ອງເນາະ ເພາະວ່ານ້ອງພັດໄຊກະລຸຍ ເມື່ອກ່ອນກະຄືຮູ້ພີ່ນ້ອງເນາະ ຊ່ວງແລກກະເຮັດ YouTube ນີ້ກະໄປນຳເຂົາຊາວກອກຊາວກຶມແລກໆກະເນາະ ແລ້ວກະໄປນຳເຂົາອ້າຍຕຸສິດນັ້ນນີ້ພີ່ນ້ອງເອີຍ. ແລ້ວກະແຕກແຍກກັນ ແບບວ່າ ເວົ້າງ່າຍໆກະ ທາງອ້າຍເພິ່ນກະເຊົາເບິດແລ້ວພີ່ນ້ອງເນາະ ມີແຕ່ນ້ອງພັດໄຊ ກະຖ້າຖາມວ່າມັກບໍ່ໃນອາຊີບນີ້ ນ້ອງພັດໄຊກະມັກພີ່ນ້ອງເນາະ ມັກແບບວ່າຊ່ອຍເຫຼືອຄົນທຸກຄົນຍາກພີ່ນ້ອງເນາະ. ມັກຊ່ອຍເຫຼືອຄົນ ເວົ້າງ່າຍໆກະ ເພາະວ່າທາງທີມງານເພິ່ນກະໄປນຳກັນໄດ້ບໍ່ປີໜຶ່ງ ນ້ອງຄັນຊິຮອດເນາະ ຮອດບໍ່ປີໜຶ່ງພີ່ນ້ອງເອີຍ. ເພາະວ່ານ້ອງພັດໄຊແຍກອອກມາຕັ້ງແຕ່ທາງອ້າຍເພິ່ນເຊົາກະ ຕັ້ງແຕ່ເຮືອນແມ່ຈອນພີ່ນ້ອງເນາະ ເລີ່ມແຍກອອກມາໄປຄົນດຽວຫັ້ນນະ ແບບລຸຍຜູ້ດຽວ ລຸຍດ່ຽວເລີຍພີ່ນ້ອງເນາະ. ຊ່ວງເຮືອນແມ່ຈອນນີ້ເດືອນຫຍັງ ໃກ້ຊິຮອດຍາມນາພີ່ນ້ອງ ເດືອນນັ້ນ 6 ເດືອນ 7 ນີ້ແຫຼະເນາະ ນີ້ຊິຮອດແລ້ວພີ່ນ້ອງເນາະ ຊິຄົບປີແລ້ວ ບໍ່ຈັກນ້ອງພັດໄຊລຸຍຜູ້ດຽວນີ້. ຕັ້ງແຕ່ແມ່ຈອນເຮືອນລາວຍັງບໍ່ທັນໄດ້ແລ້ວພີ່ນ້ອງເນາະ ຕັ້ງແຕ່ຕັ້ງເສົາໃໝ່ໆ ຊ່ວງເລື່ອງນ້ອງແດງມັນວຸ້ນໆພຸ້ນແຫຼະພີ່ນ້ອງເນາະ. ຫາກວ່າ FC ທ່ານໃດຕິດຕາມກໍຄືຊິຮູ້ຢູ່ພີ່ນ້ອງເນາະ. ກໍເລີຍວ່າ ນ້ອງພັດໄຊກະລຸຍຜູ້ດຽວ ມັນກະເປັນແນວໃດພີ່ນ້ອງເນາະ ກະຢາກລອງໄປນຳເຂົາລຸງຕຽງ ຄືວ່າບ່າວຕຽງຫັ້ນແຫຼະພີ່ນ້ອງເນາະ. ລອງເບິ່ງພີ່ນ້ອງເອີຍເນາະ ຢາກເຂົ້າໄປຮ່ວມແຮງອີກແຮງໜຶ່ງພີ່ນ້ອງເນາະ. ເພາະວ່ານ້ອງພັດໄຊເຮັດ YouTube ມານີ້ກະປະມານແຕ່ຮຽນຈົບພີ່ນ້ອງເນາະ 2023 2022 2023 ນ້ອງພັດໄຊຮຽນຈົບເນາະ ຈົບ ມ.7 ນີ້ກະຕອນນີ້ 2025 ປະມານ 2-3 ປີໄດ້ພີ່ນ້ອງເນາະ ນ້ອງພັດໄຊຈົບມາກະ ແຕ່ວ່າເຮັດ YouTube ນີ້ ເລີ່ມເຮັດ YouTube ແບບຈິງຈັງນີ້ກະຊ່ວງຫວ່າງ 2024 ພີ່ນ້ອງເນາະ 2000 ກວ່າ ຍັງບໍ່ຈື່ແລ້ວພີ່ນ້ອງເນາະ ໝ່ອງເກືອບຊິຮອດ 2 ປີແລ້ວ ເອົາງ່າຍໆ ພີ່ນ້ອງເນາະ. ນ້ອງພັດໄຊເລີ່ມເຮັດຕັ້ງແຕ່ເດືອນ 8 ເດືອນ 8 ອັນນີ້ກະຊິຮອດເດືອນ 8 ອີກແລ້ວ ເກືອບຄົບ 2 ປີ ເວົ້າງ່າຍໆ ກັບພີ່ນ້ອງເນາະ ອີກປະມານເດືອນ 2 ເດືອນກໍຮອດແລ້ວພີ່ນ້ອງເອີຍເນາະ. ຄົບ 2 ປີທີ່ວ່າເຮັດ YouTube ຊ່ອຍເຫຼືອພີ່ນ້ອງເນາະ. ຖ້າຊິໄປເຮັດອັນອື່ນກະ ມັນແບບວ່າຈິດໃຈເຮົາມັນບໍ່ມັກຫັ້ນນະ ພີ່ນ້ອງເນາະ. ວ່າຄືນ້ອງວັດໄຊກະມັກແບບໃນດ້ານການຊ່ອຍເຫຼືອຄົນນັ້ນນີ້ ກະເຄີຍໄປເຮັດເດ້ພີ່ນ້ອງ ເຄີຍໄປເຮັດຫຼາຍຢ່າງຫຼາຍແນວຢູ່ ຕັ້ງແຕ່ຮຽນຈົບມານີ້ກະ ແຕ່ວ່າມັນກະບໍ່ຄັກແນວໃດແນວໜຶ່ງຫັ້ນນະພີ່ນ້ອງເນາະ. ແຕ່ກີ້ກໍເຄີຍໄປຂັບລົດໃຫ້ຢູ່ຂົນສົ່ງພີ່ນ້ອງເນາະ ຂັບລົດຫົກລໍ້ ລົດໃຫຍ່ນີ້ແຫຼະພີ່ນ້ອງເນາະ ແຕ່ວ່າບໍ່ລອດພີ່ນ້ອງເນາະ ໄປບໍ່ໄດ້ ເພາະມັນວຽກໜັກແດ່ ແລ້ວກະໃຈເຮົາມັນບໍ່ມັກປານໃດແດ່ທາງນັ້ນເນາະ ມັກໃນທາງນີ້ ກໍເລີຍວ່າຕັດສິນໃຈເຮັດຢູທູບພີ່ນ້ອງເນາະ. ນ້ອງວັດໄຊກໍເປັນຄົນມັກປາກມັກເວົ້າແດ່ພີ່ນ້ອງເນາະ. ແຕ່ວ່າຝາກພໍ່ແມ່ພີ່ນ້ອງ FC ຕິດຕາມຮັບຊົມໄປນຳກັນພີ່ນ້ອງ ວ່າຊິເປັນແນວໃດເນາະ. ມື້ອື່ນນີ້ແຫຼະພີ່ນ້ອງເອີຍ ເພາະວ່ານ້ອງວັດໄຊຊິໄປຊ່ອຍວຽກເພິ່ນພີ່ນ້ອງເນາະ ເພາະວ່າທາງແມ່ນ້ອງວັດໄຊນີ້ເພິ່ນກະໄດ້ເຮັດຄືກັນພີ່ນ້ອງເນາະ ໄດ້ເຮັດໂຮງທານນ້ຳ ເພິ່ນຊິເຮັດນ້ຳໄປແຈກມື້ອື່ນຄືກັນພີ່ນ້ອງເນາະ. ກະຊິເຂົ້າໄປພ້ອມແມ່ ບາງທີກະຊິຂີ່ລົດຈັກເຂົ້າໄປກ່ອນພີ່ນ້ອງເນາະ ວ່າແຕ່ເຮືອນນ້ອງວັດໄຊເຂົ້າໄປບ້ານໂຄກໃຫຍ່ນີ້ກະປະມານຈັກຫຼັກພີ່ນ້ອງ 10 ກວ່ານີ້ແຫຼະພີ່ນ້ອງເນາະ ຄັນຊິບໍ່ກາຍປະມານ 10 ກວ່າຫຼັກ ກວ່າ 20 ນີ້ແຫຼະພີ່ນ້ອງເນາະ ປະມານນີ້ແຫຼະພີ່ນ້ອງເອີຍ ກໍບໍ່ໄດ້ໄກກັນປານໃດພີ່ນ້ອງເນາະ ກໍບໍ່ໄກກັນປານໃດ. ແຕ່ວ່າມື້ອື່ນນີ້ມື້ບຸນຂີ້ງໍ້ຂົນທາງພີ່ນ້ອງເນາະ ຂີ່ລົດຈັກເຂົ້າໄປນີ້ກະ ໂອ້ ທາງບ້ານເພິ່ນພີ່ນ້ອງເນາະ ມັນຂີ້ຝຸ່ນ ຍາມນີ້ນີ້ຂີ້ຝຸ່ນພີ່ນ້ອງເອີຍ ວ່າລົດຊິຫຼາຍເດ້ ຄະແນນວ່າ ເພາະວ່າບຸນບັ້ງໄຟພີ່ນ້ອງເນາະ ລົດທ່ຽວຊິຫຼາຍ. ເອົາ ພີ່ນ້ອງ ເປັນຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ນ້ອງວັດໄຊແດ່ເດີພີ່ນ້ອງເນາະ ເມັ້ນມາບອກມາເຕືອນນ້ອງວັດໄຊແດ່ພີ່ນ້ອງເນາະ ອັນໃດທີ່ນ້ອງວັດໄຊຄວນເຮັດ ຫຼືວ່າບໍ່ຄວນເຮັດພີ່ນ້ອງເນາະ ກໍຝາກພໍ່ແມ່ພີ່ນ້ອງພິຈາລະນານຳກັນເນາະ ຝາກເນື້ອຝາກຕົວນຳ FC ທຸກຄົນຫັ້ນແຫຼະພີ່ນ້ອງເນາະ. ກັບມາຄັ້ງນີ້ກະນ້ອງວັດໄຊກະ ຖ້າຫາກວ່າທາງບ່າວຕຽງເພິ່ນໃຫ້ໄປນຳພີ່ນ້ອງເນາະ ກໍຊິຕັ້ງໃຈພີ່ນ້ອງເນາະ ຕັ້ງໃຈເຮັດໃຫ້ດີທີ່ສຸດ. ພີ່ນ້ອງເນາະ ກໍບໍ່ຮູ້ຊິເວົ້າຫຍັງແລ້ວພີ່ນ້ອງເອີຍ ຄລິບນີ້ກໍເອົາປະມານນີ້ແຫຼະພີ່ນ້ອງເນາະ ມີແຕ່ວ່າຖ້າຟັງເບິ່ງມື້ອື່ນນຳກັນພຸ້ນແຫຼະພີ່ນ້ອງເນາະ ວ່າຊິເປັນແນວໃດພີ່ນ້ອງເນາະ ຖ້າເບິ່ງໂຕຈິງພີ່ນ້ອງເອີຍເນາະ. ມີແຕ່ວ່າສຸດທ້າຍນີ້ພີ່ນ້ອງເນາະ ກໍຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກຄົນເດີ ທີ່ຍັງບໍ່ລືມນ້ອງວັດໄຊເນາະ ທຸກຄົນກໍຍັງເປັນຫ່ວງນ້ອງວັດໄຊຢູ່ ກໍແຊັດມາຫຼິ້ນນຳ ໂທມາຫຼິ້ນນຳຢູ່ ບາງຄົນພີ່ນ້ອງເນາະ ກໍເລີຍຂອບຄຸນຂອບຄຸນຫຼາຍໆ ທີ່ເປັນຫ່ວງນ້ອງວັດໄຊ ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີພີ່ນ້ອງເດີ ຢູ່ເຢັນເປັນສຸກ ສຸກກາຍສະບາຍໃຈເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ວັນໃດທີ່ວ່າເກີດທີ່ປະເສີດ ຂໍໃຫ້ເກີດແກ່ FC ທຸກຄົນເດີເນາະ ລ່ຳລວຍ ລ່ຳລວຍ ຢູ່ດີມີແຮງພີ່ນ້ອງເອີຍເນາະ. ໂດຍ ເອົາ ຂໍລາໄປກ່ອນເດີພີ່ນ້ອງ ພົບພໍ້ກັນໃໝ່ມື້ອື່ນພຸ້ນແຫຼະ ດຽວຄັນມີໂອກາດຊິຖ່າຍຄລິບໃຫ້ພີ່ນ້ອງເບິ່ງ ຕອນທີ່ວ່າໄປແຈກນ້ຳແຈກຫຍັງຫັ້ນນະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ລາໄປກ່ອນແລ້ວ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງ. ໂດຍ ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອ້ ບໍ່ເຖິງ.